ະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ ທາງຝັ່ງໄທຝັ່ງລາວເນາະພີ່ນ້ອງເນາະ. ມື້ນີ້ມາພໍ້ກັບຜົມ ບ່າວກ້ອງລານາໜອງໂດນເນາະພີ່ນ້ອງເນາະ. ບໍ່ໄດ້ພໍ້ກັນດົນເຕີບເນາະ ບໍ່ໄດ້ຄ່ອຍອັບຄລິບປານໃດພີ່ນ້ອງ. ສັນຍານບໍ່ດີບ້ານເຮົາພີ່ນ້ອງ ເວົ້າຕາມຄວາມຈິງ ສັນຍານບໍ່ດີແຮງ. ບໍ່ແມ່ນຂາຍຂີ້ໜ້າບ້ານເມືອງເຈົ້າຂອງດອກ ໃນໝູ່ບ້ານບ່າວກ້ອງນີ້ສັນຍານບໍ່ຄ່ອຍໄດ້ເລື່ອງເລີຍເນາະ. ຍາກຫຼາຍ ຍາກຫຼາຍພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ມື້ນີ້ບ່າວກ້ອງມາອັບເດດເນາະ ອັບເດດເຄື່ອງປັ່ນເນາະ ອັບເດດເຄື່ອງປັ່ນ ເຄື່ອງປັ່ນຈັກ 22 ເຄື່ອງຈີນເນາະພີ່ນ້ອງເນາະ. ແຕ່ວ່າເຄື່ອງນວດເຄື່ອງປັ່ນເນາະພີ່ນ້ອງເນາະ ເປັນຂອງໄທເນາະພີ່ນ້ອງເນາະ ເປັນຂອງສິງເປືອຍເນາະ ລຸ້ນສິງເປືອຍ. ດຽວບ່າວກ້ອງລ້າງລຽບຮ້ອຍເນາະ ເກັບພີ່ນ້ອງເອີຍ. ປີນີ້ຄືວ່າປິດລະດູການເກັບກ່ຽວລຽບຮ້ອຍເນາະ ສະຫຼຸບເຂົ້ານ້ຳລຽບຮ້ອຍເນາະ ເອົາໄປຂາຍເບິດແລ້ວເຂົ້າປັ່ນເນາະພີ່ນ້ອງເນາະ. ເຫຼືອແຕ່ເຂົ້າມິດນ້ອຍ ມິດໃຫຍ່ຂາຍເບິດແລ້ວເນາະ. ຖືວ່າໄລ່ລົບໜ້າລົບຫຼັງ ຢູ່ແຕ່ທຶນເນາະ ຢູ່ແຕ່ທຶນ ຢູ່ແຕ່ທຶນ ໄດ້ແຕ່ຄ່ານ້ຳມັນເນາະ. ປີນີ້ກໍຄືເອົາປະສົບການຊະ ບໍ່ຄິດຫຍັງຫຼາຍ ກໍຄືຫາປະສົບການປີນີ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເຄື່ອງກະລ້າງໃໝ່ ກະຄືໃໝ່ ກະຄືໃໝ່ຢູ່ດອກ ແຕ່ວ່າມັນເປັນເຄື່ອງມືສອງເນາະ ເຮົາເອົາມາດູແລເອົາເນາະພີ່ນ້ອງເນາະ. ມັນກະຕາມສະພາບເຮົາເນາະ ຕາມສະພາບເຮົາເບິ່ງໄດ້ເນາະພີ່ນ້ອງເນາະ. ບັນຫາມີຫຍັງແດ່ບໍ່? ບັນຫາກະບໍ່ຄ່ອຍປານໃດພີ່ນ້ອງເອີຍ ອັນນີ້ບໍ່ຄ່ອຍປານໃດເລີຍເນາະ ເຄື່ອງບໍ່ຄ່ອຍປານໃດ ຄືວ່າໃຊ້ປົກກະຕິໂອເຄເລີຍ. ເຂົ້າປຽກເຂົ້າແຫ້ງຄືວ່າໃຊ້ໄດ້ໂອເຄເນາະ ບໍ່ຄ່ອຍໄດ້ແຄ້ນປານໃດ ບໍ່ຄ່ອຍໄດ້ຕິດປານໃດ. ບາງຄົນຈະເຈີບັນຫາເຄື່ອງນວດຕິດເນາະ ເຄື່ອງນວດຕິດ ເຄື່ອງນັ້ນຕິດ ເຂົ້າປຽກເຂົ້າແຫ້ງ ແຕ່ວ່າເຮົາຄືວ່າ ບ່າວກ້ອງກໍເຄີຍປັ່ນມາປະມານ 3 ປີເນາະ 3 ປີ 4 ປີທີ່ເຄີຍເຮັດມາ ກະເປັນເຄື່ອງແບບເຄື່ອງໃຫຍ່ຕິດກັບລົດເລີຍນະພີ່ນ້ອງ ມີແຕ່ປ່ຽນແກນເອົາ. ແຕ່ວ່າບໍ່ທັນໄດ້ໃຊ້ເຄື່ອງຈັກຂອງຈີນເນາະ ບໍ່ເຄີຍໃຊ້ຈັກເທື່ອ. ນີ້ພີ່ນ້ອງເອີຍ ເຄື່ອງນີ້ຄືກະໂອເຄຢູ່ພີ່ນ້ອງ ເພາະວ່າເຄື່ອງຈີນເນາະ ຈະເວົ້າຕາມຄວາມຈິງກໍຄືມັນສະປີດດີ ມັນສະປີດ ເວລາມັນອອກໂຕ ເວລາມັນໄດ້ທີ່ແລ້ວ ເຄື່ອງມັນຈະທຳງານແບບໂອເຄນະ ມັນຈະທຳງານແບບວີດໆໆໆຂຶ້ນເລີຍນະ. ອະທິບາຍຈັ່ງໃດພີ່ນ້ອງ ເຄື່ອງມັນຂຶ້ນຕະຫຼອດນະ. ແຕ່ວ່າຕອນເຊົ້າຕອນຫຍັງມັນກະ ເຄື່ອງມັນບໍ່ທັນອອກໂຕປານໃດດອກ ແຕ່ວ່າຊ່ວງພຸ້ນແຫຼະ ຊ່ວງອອກໂຕມັນຈະຢູ່ພຸ້ນ ຊ່ວງອັນສາຍໆຈັກໜ່ອຍ ສວຍໆຈັກໜ່ອຍເນາະ ມັນຈະອອກໂຕແຮງເລີຍນະພີ່ນ້ອງເນາະ. ຄືວ່າເຮົາໃຊ້ໄດ້ຕະຫຼອດ ແລ້ວວິດໆໆໆຂຶ້ນໂລດ. ຄືວ່າປີນີ້ເຄື່ອງຈັກເຮົາກໍມີແຕ່ປ່ຽນອີ່ຫຍັງນີ້ພີ່ນ້ອງ ປ້ຳບໍ່ນີ້ ອາດຊິປ່ຽນປ້ຳເນາະ ປ່ຽນປ້ຳໃໝ່. ນ້ຳມັນກໍປະຢັດເນາະ ຖືວ່ານ້ຳ ບາງຄົນຈະເຈີບັນຫາແບບວ່າໝໍ້ນ້ຳແຫ້ງໄວ ແຕ່ວ່າເຮົາກໍດົນໆເທື່ອຈະໄດ້ເຕີມເນາະ ບໍ່ແມ່ນວ່າເຕີມຕະຫຼອດເນາະ ແຕ່ວ່າດົນໆເທື່ອ. ບາງຄົນນະ ເຂົາຈະແຕ່ງໝໍ້ນ້ຳໃສ່ເລີຍ ແມ່ນ ເຂົາຈະແຕ່ງຖັງນ້ຳໃສ່ເລີຍ ແຕ່ງຖັງນ້ຳໃສ່ຕົງນີ້ເລີຍພີ່ນ້ອງເອີຍ ນີ້. ແຕ່ວ່າເຮົາມີແຕ່ໃສ່ຂວດນ້ອຍເຕີມ ເຕີມ ເຕີມເອົາເນາະ. ດຽວປີນີ້ກະຊິແກ້ມືໃໝ່ ປີນີ້ມັນຫາກິນຍາກອີ່ຫຼີພີ່ນ້ອງ ວ່າຕາມຄວາມຈິງ ຄືວ່າມັນຫົນທາງບໍ່ໄດ້ເລື່ອງ ຫົນທາງບໍ່ໄດ້ເລື່ອງເນາະ ຫົນທາງການໄປການມາ ເພາະປີນີ້ຝົນມັນຕົກຄັກຕົກແນ່ເນາະ. ຝົນມັນຕົກແບບຕົກອີ່ຫຼີອີ່ຫຼໍນີ້ແຫຼະນະ ບໍ່ໄດ້ຕົກແບບຈັ່ງໃດພີ່ນ້ອງ. ກ່ຽວເຂົ້າກໍຍັງໄດ້ກ່ຽວລຸຍນ້ຳນະ ຈັກຕົກໜ້ອຍຕົກຫຼາຍ ກ່ຽວເຂົ້າຍັງໄດ້ລຸຍນ້ຳສ່ຳໃດເນາະພີ່ນ້ອງເນາະ. ອ້າວ ຖືວ່າບັນຫາກະຄືວ່າປີນີ້ກະໄດ້ແກ້ໄດ້ຫຍັງໄປແຫຼະເນາະ. ບາງຄົນຜູ້ຮູ້ເພິ່ນກະໃຫ້ຄຳແນະນຳບ່າວກ້ອງ ບ່າວກ້ອງຊິມີບັນຫາໃຫ້ພີ່ນ້ອງໄດ້ຟັງ. ບາງທີເຄື່ອງອັນນີ້ມັນຈະກັ້ນພີ່ນ້ອງ ມັນຈະກັ້ນ ເວລານ້ຳມັນມັນບໍ່ຄ່ອຍລົງບໍ ມັນບັນຫາແນວນີ້ ບ່າວກ້ອງກໍບໍ່ຈັກຄືກັນ. ເວລາເຮົາໃຊ້ໄປດົນໆເຕີບແລ້ວ ມັນຊິວູບ ມັນຊິວູບ ວູບໆໆໆລົງຫັ້ນນະ ຄວັນແຕກຄວັນແຕນ ວູບໆໆໆລົງນະ. ຖືວ່າເຮົາໃຊ້ກຳລັງໄດ້ທີ່ນະ ມັນວູບໆໆໆລົງເນາະ. ຈັກມັນເປັນຫຍັງເນາະ ບ່າວກ້ອງກໍບໍ່ຈັກ. ມີແຕ່ຊິປີນີ້ເນາະ ກ່ອນຊິລົງລະດູການເກັບກ່ຽວປີໜ້າເນາະ ກະມີຊິປ່ຽນຊີນໃໝ່ ໄປເຮັດເຄື່ອງໃໝ່ ກະໃຫ້ມັນແຮງກວ່າເກົ່າ. ຖືວ່າເຮົາໄປເອົາເຄື່ອງໃໝ່ ຫຼືວ່າໄປຊື້ຈັກ ຫຼາຍໆຄົນເຂົາເຈົ້າໃຫ້ແນະນຳ ຄືໄປເອົາ RT RT Z8 ເອີຍ 180 ເນາະ ເພິ່ນບອກ. ແຕ່ວ່າເຮົາຕົ້ນທຶນບໍ່ມີພີ່ນ້ອງເອີຍ ເວົ້າຕາມຄວາມຈິງຊະ ມັນກະໜັກເນາະ ບໍ່ແມ່ນວ່າມັນບໍ່ໜັກເນາະ ມັນໜັກ ມັນ ມັນໜັກຄືກັນ ແຕ່ວ່າເຮົາບໍ່ໄດ້ຄິດວ່າອີ່ຫຍັງດອກພີ່ນ້ອງເອີຍ ຄິດນຳຕົ້ນທຶນລ້ວນໆເລີຍ ເພາະວ່າບາງທີນ້ຳໝູກນ້ຳມັນເຮົາກໍໄລ່ສະເລ່ຍຄ່າໄປຄ່າມາ ບັນຫານັ້ນບັນຫານີ້ ບາງທີມັນກໍມາເລັກໆນ້ອຍໆ ມາສະສົມລວມໆກັນ ກໍບໍ່ແມ່ນໜ້ອຍເລີຍຫັ້ນນະ ກໍບໍ່ແມ່ນໜ້ອຍເລີຍ. ແຕ່ວ່າປີໜ້ານີ້ຊິໄດ້ປ່ຽນຫຼາຍບ່ອນຢູ່ດອກພີ່ນ້ອງ ບ່າວກ້ອງຊິປ່ຽນເອົາໃຫ້ມັນສະດວກສະບາຍ ບໍ່ໃຫ້ມັນໜັກເຈົ້າຂອງ ບໍ່ຢາກໃຫ້ມັນເກີດບັນຫາຫຼາຍໆເນາະ ບໍ່ຢາກໃຫ້ມັນເກີດບັນຫາ ມີແຕ່ປີໜ້ານີ້ເຮົາຮູ້ຈັກວິທີມັນແລ້ວ ປີໜ້າກໍມີແຕ່ວ່າຟ້າວເຮັດຟ້າວເອົາ ຟ້າວເຄຍບັນຫາຫຼາຍໆຢ່າງ ຟ້າວ ບັດຕານີ້ເຄຍບັນຫາເຈົ້າຂອງແລ້ວ ກໍຟ້າວໄປປອກໄປປັ່ນໃຫ້ມັນທັນຄົນເນາະ ກະວ່າໃຫ້ມັນໄດ້ຫຼາຍໆສອບ ເພາະວ່າຢູ່ໝູ່ບ້ານບ່າວກ້ອງຄືປັ່ນ 100 ສອບນີ້ ຄືເຮົາທອນເອົາຫ້າສອບເນາະ ປັ່ນ 100 ສອບ ເຮົາທອນເອົາຫ້າສອບ ແຕ່ວ່າປີນີ້ເຮົາກໍຄືເອົາໃຈລູກຄ້າແດ່ຈັກໜ່ອຍ ເອົາໃຈລູກຄ້າກໍຄືວ່າ ເຮົາປັ່ນ 100 ບາງທີມັນໄດ້ 100 ກວ່າ ເຮົາກໍເອົາແຄ່ຮ້ອຍລະສີ່ເນາະພີ່ນ້ອງ ແຕ່ວ່າມັນຈະເປັນເຂົ້າມິດໃຫຍ່ກັບມິດນ້ອຍ ມິດໃຫຍ່ ເຮົາກໍຄິດອີກລາຄາໜຶ່ງ ຖ້າວ່າຈະໃຫ້ມິດນ້ອຍ ມິດໃຫຍ່ ເຮົາກໍສັບກັນພີ່ນ້ອງ ເພາະວ່າເຂົ້າມິດໃຫຍ່ກັບເຂົ້າມິດນ້ອຍ ມັນຄົນລະລາຄາພີ່ນ້ອງເອີຍ ມັນຄົນລະລາຄາ ເຂົ້າມິດໃຫຍ່ ມັນກໍອີກລາຄາໜຶ່ງ ເຂົ້າມິດໃຫຍ່ເນາະ ມັນຈະ ໝື່ນໜຶ່ງນະ 80 ພັນ ກໍປະມານ 100 ກວ່າບາດພີ່ນ້ອງ ໝື່ນໜຶ່ງກໍ 12 ກິໂລເນາະ ແລ້ວເຂົ້າມິດນ້ອຍ ເຂົ້າມິດນ້ອຍຈະເປັນເຂົ້າທີ່ເຂົາເຈົ້າຄົນນິຍົມກິນໃນໝູ່ບ້ານເຮົາ ແລ້ວກໍເຂດແຖວນີ້ເນາະ ຄືພາກັນນິຍົມກິນເຂົ້າມິດນ້ອຍ ເຂົ້າມິດໃຫຍ່ນະຄືເຮັດກິນ ເຮັດຂາຍເນາະພີ່ນ້ອງເນາະ ແຕ່ວ່າເຮົາກະມີເຂົ້າໃນນາເຮົາ ແລ້ວກະເຂົ້າເຄື່ອງປັ່ນ ປີນີ້ເຂົາໄດ້ຂາຍ ແຕ່ວ່າທີ່ເຮົາເກັບໄປເນາະ ເກັບແຄ່ ຖ້າວ່າ 100 ໜຶ່ງທອນຫ້າ ກໍຄືບາງທີເນາະ ຄົນເຂົາເຈົ້າເອົາໃຫ້ເຂົ້າມິດໃຫຍ່ເບິດກໍມີເນາະ ບາງຄົນກໍໃຫ້ເຂົ້າມິດນ້ອຍສອງ ເຂົ້າມິດໃຫຍ່ສາມ ບາງຄົນ ຫຼືວ່າໃຫ້ມິດໃຫຍ່ສາມ ມິດນ້ອຍສອງເນາະພີ່ນ້ອງເນາະ ກໍຊິເປັນປະມານນີ້ເນາະ ແຕ່ວ່າເຮົາກໍຕາມໃຈລູກຄ້າ ແຕ່ວ່າເຮົາກໍຢາກຂໍມິດໃຫຍ່ແດ່ເນາະ ເພາະວ່າມັນເປັນລາຄາພີ່ນ້ອງ ມັນເປັນລາຄາເນາະ ແຕ່ວ່າປີນີ້ຄືວ່າເຮົາເກັບເຂົ້າມິດນ້ອຍຫຼາຍ ຫຼາຍຢູ່ເນາະ ເຂົ້າມິດນ້ອຍຈະເອົາໄວ້ຂາຍພີ່ນ້ອງ ເອົາໄວ້ຂາຍ ຖ້າຜູ້ໃດຢາກຕິດຕໍ່ຊື້ມາກໍລອງມາຕິດຕໍ່ໄດ້ເນາະ ບ່າວກ້ອງຊິສີເປັນກະສອບໃຫ້ເລີຍພີ່ນ້ອງເອີຍ ແລ້ວກໍໃຫ້ລາຄາບ່າວກ້ອງເນາະ ເອົ້າ ພີ່ນ້ອງ ດຽວເບິ່ງເນາະ ຖືວ່າສະພາບກະລ້າງແລ້ວ ບ່າວກ້ອງລ້າງເລີຍເນາະພີ່ນ້ອງເນາະ ລ້າງແລ້ວເນາະ ລ້າງແລ້ວ ສິງເປື່ອຍ ສິງເປື່ອຍກໍຄືຊິໂອເຄແລ້ວເນາະພີ່ນ້ອງເນາະ ເພາະວ່າປີໜ້ານີ້ຄືແກ້ໄຂໂບກມັນ ເຂົາເອີ້ນໂບກມັນແຫຼະພີ່ນ້ອງ ອັນນີ້ເຫັນບໍ່ ນີ້ ຊັງ ເຂົາເອີ້ນຊັງ ຢູ່ນີ້ເອີ້ນຊັງ ອັນນີ້ແຕກສອງອັນພີ່ນ້ອງ ແຕ່ວ່າເຮົາມີສະກົວໄວ້ອັນໜຶ່ງ ແຕ່ວ່າສະກົວກໍແຕກຄືກັນເນາະ ສະກົວກໍແຕກຄືກັນ ມີແຕ່ປີໜ້ານີ້ປ່ຽນໃໝ່ ປ່ຽນອັນນີ້ເນາະ ປ່ຽນຊັງໃໝ່ ຢາງກໍຍັງດີຢູ່ ຢາງຍັງໃຊ້ໄດ້ເນາະພີ່ນ້ອງເນາະ ເຮົາເອົາຕາມງົບຕາມປະມານທີ່ເຮົາໄປໄດ້ເນາະພີ່ນ້ອງເນາະ ຖ້າເຮົາລົງທຶນເກີນງົບປະມານຕົວເອງ ບັດໄລ່ລົບ ມັນຫາບໍ່ເຫັນເນາະ ມັນຫາບໍ່ເຫັນແລ້ວມັນກໍເຮັດໃຫ້ເຮົາທໍ້ແດ່ໜ້ອຍເນາະ ຊິໄດ້ຂາຍອອກພຸ້ນແຫຼະ ເອົາໄປມາຖ້າມັນທໍ້ເນາະພີ່ນ້ອງເນາະ ປີໜ້າກໍຊິໄດ້ປ່ຽນໂຕນີ້ເນາະ ປ່ຽນໂຕນີ້ ແລ້ວກໍປ່ຽນພວກອັນນີ້ ເຂົາເອີ້ນອີ່ຫຍັງມັນບໍ່ຈັກ ນີ້ພີ່ນ້ອງ ດຽວບ່າວກ້ອງຈະໄປເບິ່ງຣີວິວເຂົາເຈົ້າເນາະ ເບິ່ງຣີວິວ ຄິດວ່າຢາກຊື້ສີມາທາກັນສະໜິມໄວ້ຢູ່ເດ ເພາະວ່າມັນສະໜິມກິນເນາະ ບ່າວກ້ອງຂັດ ເອົາແປ້ງມາຂັດ ເອົາຫຍັງມາຂັດ ເພາະວ່າພວກຝຸ່ນ ເຂົາເອີ້ນຝຸ່ນອີ່ຫຍັງ ຝຸ່ນເຟືອງ ຝຸ່ນຫຍັງມັນຈັບເນາະ ບ່າວກ້ອງກໍຕ້ອງລ້າງທຳຄວາມສະອາດ ເພາະວ່າເຮົາຊິເກັບເດ້ ເອົາ ນີ້ແຫຼະພີ່ນ້ອງເອີຍ ບ່າວກ້ອງກໍມີແຕ່ຊິລຸຍສວນມັນຕໍ່ບັດນີ້ເນາະ ລຸຍຈາກເຂົ້ານ້ຳແລ້ວກໍລຸຍສວນມັນຕໍ່ບັດນີ້ ຢ້ານໜູເຂົ້າຢູ່ພີ່ນ້ອງເອີຍ ຢ້ານມີໜູເຂົ້າຢູ່ ມີໜູເຂົ້າຢູ່ນີ້ ປິດໄວ້ເນາະ ໂອເຄດອກພີ່ນ້ອງເອີຍ ຖືວ່າເອົາມືສອງເຂົ້າມາດູແລກໍໄດ້ຢູ່ດອກ ຊ່າງມັນເນາະ ແຕ່ວ່າຕິດແຕ່ເຄື່ອງ ປີນີ້ມັນມີບັນຫາໃນເຄື່ອງນິດໜຶ່ງເນາະ ແລ້ວກໍທາງໄປທາງມາແຫຼະ ບັນຫາໃຫຍ່ ຄືທາງໄປທາງມາແຫຼະ ບັນຫາໃຫຍ່ເລີຍເນາະພີ່ນ້ອງເນາະ ເພາະວ່າມັນຍາກຫຼາຍ ລົງຈາກລານນີ້ໄປ ລານຕໍ່ກໍຕ້ອງໄດ້ຊຸກໄດ້ຍູ້ ປາດໂທ້ ຄັກຂະໜາດໃດເນາະ. ເອົາ ໂອເຄ ຖືວ່າປີນີ້ກໍໂອເຄແຫຼະ ຮູ້ຈັກໃຈມັນແລ້ວເນາະ ຮູ້ຈັກໃຈແລ້ວປີນີ້ເນາະ. ມີແຕ່ປີໜ້າເຮົາແກ້ມືໃໝ່ນະ ປີໜ້າເຮົາແກ້ມືໃໝ່ ປີໜ້າເຮົາກໍປ່ຽນອັນໃດທີ່ມັນມີບັນຫາ ອັນໃດມັນສຶກຫຼໍ ເຮົາກໍປ່ຽນເອົາ ປ່ຽນເອົາ ບໍ່ເປັນຫຍັງເນາະ ເບິດບໍ່ຫຼາຍດອກພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ບ່າວກ້ອງກໍໄດ້ ສິ່ງທີ່ເຮັດໄດ້ ເຫື່ອແຮງເຮົາເຮັດໄດ້ ເຮົາກໍເຮັດໄປເນາະ ໃນບ້ານເຮົາ. ເອົາ ໂອເຄພີ່ນ້ອງ ເອົາປະມານນີ້ເນາະ ດຽວບ່າວກ້ອງອັບເດດໃຫ້ພີ່ນ້ອງໄດ້ເບິ່ງ ເພາະວ່າບ່າວກ້ອງກໍບໍ່ໄດ້ຄ່ອຍໄດ້ລົງຄລິບປານໃດຊ່ວງນີ້ເນາະ ເມື່ອຍແຮງພີ່ນ້ອງ ຄືວ່າກໍໄປເຮັດເຮືອນຊ່ອຍສ່ຽວນຳເນາະ. ເອົາ ດຽວພີ່ນ້ອງ ບ່າວກ້ອງຊິພາໄປເບິ່ງເນາະ.